ແລະກະພີ່ນ້ອງທາງເມືອງໂຂງ ຢູ່ທາງຝັ່ງປາກເຊ ອອກຈາກຈຸດສະຕາດມາແລ້ວປະມານເກືອບ 100 ແມັດ ພີ່ນ້ອງ ທັງສອງເຫຼັ້ມສອງລຳ ກະຕັ້ງໄຟກະຕັ້ງສັບ ຕັ້ງໄຟກະຕັ້ງຂຸດ ຕັ້ງໄຟກະຕັ້ງຄຸຍຂຶ້ນມາ ຄຸຍຂຶ້ນມາແລ້ວ ພີ່ນ້ອງເອີຍ. ເອົາ ຈະເປັນເບື້ອງທະຫານແຂງ ຫຼືເບື້ອງເມືອງໂຂງກໍແລ້ວແຕ່ ຕ່າງຄົນຕ່າງງັດ ຕ່າງຄົນຕ່າງເຈົ້າ ຕ່າງຄົນຕ່າງຫ້າວ ຕ່າງຄົນຕ່າງພາຍ ບໍ່ຢຸດບໍ່ຖອຍ ຕ່າງຄົນໃຊ້ພະລັງແຮງງານເຊິ່ງກັນແລະກັນ ບໍ່ຮູ້ວ່າຈະເປັນຈາກທະຫານແຂງ ຫຼືຈາກເມືອງໂຂງ. ເອົາ ຄືຢຸດບັດນີ້ທ່ານ ບໍ່ເຫັນເຮືອບໍ່? ເອົາແລ້ວພີ່ນ້ອງເອີຍ ຕອນນີ້ທ່ານຜູ້ຊົມຂໍຄວາມກະລຸນານັ່ງລົງຈັກໜ່ອຍ ຂ້ານ້ອຍບໍ່ເຫັນເຮືອ ບໍ່ຈັກຊິພາກ ບໍ່ຈັກຊິບັນຍາຍຈັ່ງໃດ. ເອົາແລ້ວ ເຫັນແລ້ວ ອອກມາແລ້ວພີ່ນ້ອງ ກໍຄືພີ່ນ້ອງຈາກທາງພາກສ່ວນທະຫານແຂວງ ສີແດງຈຶ່ງຄຶງ ແດງເບິດສອງ. ເອົາແລ້ວເວີຍ ໃຜຊິເປັນແດງໃຈບາຍ ໃຜຊິເປັນແດງຈຶ່ງຄຶງ ຈັບຕາມອງຈ້ອງຕາແນມນຳກັນພີ່ນ້ອງເອີຍ. ປັດຈຸບັນນີ້ເອີ້ນວ່າບໍ່ສາມາດທີ່ຈະບັນຍາຍໄດ້ ບໍ່ສາມາດທີ່ຈະບອກອອກໄດ້ ບັນດາທ່ານ ລະຫວ່າງທັງເຮືອທັງສອງລຳກຳລັງຄູ່ຄີສູສີ ຫົວເຮືອກຳລັງສະເໝີກັນຢູ່ ຫຼືວ່າເປັນແນວໃດ ທັງສອງລຳຄູ່ຄີສູສີ. ອ້າວ ໄປເອົາລະວ່າພີ່ນ້ອງ ສອງເຫຼັ້ມສອງລຳສູສີ ຄູ່ຄີດຸເດັດເຜັດມັນແນ່ນອນພີ່ນ້ອງເອີຍ. ຕອນນີ້ໜີໄດ້ຢູ່ ໜີໄດ້ຢູ່ໜ້ອຍໜຶ່ງ ນັ້ນກໍຄືຈາກທາງພາກສ່ວນທະຫານແຂວງ ຈຶ້ມແລ້ວ ຈ້ຳແລ້ວ ຈ້ວງແລ້ວ ຈ້ວງຍາວ ສາວເລິກແລ້ວພີ່ນ້ອງເອີຍ. ເຂົາຈະເປັນເມືອງໂຂງ ຫຼືທະຫານແຂວງ? ເມືອງໂຂງ ທະຫານແຂວງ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  ເມືອງໂຂງ. ຫ້າ ສີ່ ສາມ ສອງ ໜຶ່ງ ສູນ ເຂົ້າເສັ້ນໄຊ. ເອົາ ກໍຖືວ່າ